ນີ້ ແກງໜໍ່ໄມ້ໃສ່ໜໍ່ຂ່າທຸກຄົນ ໜໍ່ຂ່າປ່າເນາະ ຈ້ຳແຈ່ວ ໝາກເຜັດ ຍອດຂ່າ ນີ້ ໜໍ່ໄມ້ກັບອັນນີ້ຍອດຂ່າພີ່ນ້ອງເນາະ. ໂອເຄ. ຊິຕຳເຂົ້າເບືອກ່ອນ ໜໍ່ຂ່າ ໃກ້ຊິສຸກແລ້ວ ແກງໜໍ່ໄມ້ເຮົາ. ໃສ່ໜູ ສຸດຍອດເລີຍພີ່ນ້ອງເອີຍ. ແກງໜໍ່ໄມ້ໃສ່ອັນນີ້ໜໍ່ຂ່ານີ້ ແຊບອີ່ຫຼີ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ໂດຍກະສຳລັບມື້ນີ້ເນາະ ບ່າວຊີກະຫຼານຊາຍເນາະ ກະຊິຫາຢູ່ຫາກິນ ກະຄືເຮົາຊິໄປຫາຍອດຂ່າປ່າເນາະ. ໃຜແດ່ທີ່ເຄີຍກິນຍອດຂ່າປ່າເນາະ ກະເມັ້ນບອກແດ່ເດີ ພີ່ນ້ອງຝັ່ງລາວເຮົາເນາະ. ບາງຄົນນີ້ກະບໍ່ເຄີຍກິນໄດ໋ນີ້ ບາງຄົນນີ້ ສ່ວນຫຼາຍນີ້ເຂົາເຄີຍກິນແຕ່ຫົວເນາະ ແຕ່ວ່າຍອດຫັ້ນບໍ່ເຄີຍກິນເນາະ. ຄືທາງບ້ານບ່າວຊີນີ້ ໂອ້ຍ ຫຼັງຄູ່ເຮືອນເລີຍທຸກຄົນເອີຍເນາະ. ນັບແຕ່ຫົວແລ້ວກະຍອດເນາະ ກິນໄດ້ທຸກຢ່າງ. ຍອດນີ້ກະເຮົາແກງຫຍັງກະແຊບທຸກຄົນ ໃສ່ປາແຫ້ງກະແຊບ ໃສ່ຊີ້ນໝູ ຊີ້ນງົວ ຊີ້ນຄວາຍກະແຊບເນາະ ຫຼືວ່າເຮັດແກງໜໍ່ໄມ້ໃສ່ຍອດຂ່າປ່າ ແຮງແຊບທຸກຄົນ. ມື້ນີ້ກະພາກັນຫາຢູ່ຫາກິນຄືເກົ່ານີ້ ມາກັບຫຼານຊາຍເນາະ. ເຮົາຊິໄປຫາຍອດຂ່າປ່າແລ້ວ ແລ້ວກະຊິພາກັນຫາໜໍ່ໄມ້ໄປບ້ານເນາະ. ຖ້າວ່າບໍ່ມີຄົນໄປຫາເນາະ ກະຊິຫາໜໍ່ໄມ້ແດ່. ນີ້ກະຢູ່ໄຮ່ຢູ່ສວນຄືເກົ່ານັ້ນແຫຼະທຸກຄົນເນາະ. ມື້ນີ້ບໍ່ມີແນວກິນຢູ່ສວນນະ ກະເລີຍຫາຢູ່ຫາກິນກ່ອນຕອນເຊົ້ານີ້ເນາະ. ຜູ້ໃດນະທີ່ບໍ່ເຄີຍກິນຍອດຂ່າປ່າ ກະເບິ່ງຄລິບນີ້ກະໄດ້ເດີເນາະ. ລອງກິນເລີຍທຸກຄົນ ບໍ່ເຄີຍກິນກະລອງກິນເນາະ. ບໍ່ຢາກເຊື່ອຢາກໃຫ້ລອງ ແຊບຄືກັນທຸກຄົນເອີຍ. ໄປ ຊິຫາອັນນີ້ຍອດຂ່າກ່ອນທຸກຄົນ. ໄປກັນເລີຍທຸກຄົນເນາະ. ໃຊ່ ຜູ້ໃດນະ? ອໍ ໄປກັນເລີຍເນາະ. ນີ້ ມາກັບຫຼານຊາຍມື້ນີ້ ພາເພິ່ນຫາຢູ່ຫາກິນ. ຍອດຂ່າປ່າ ໂອ້ ອັນນີ້ ນີ້ ນີ້ຊິຫາເດ້ ໂອ້ ຂ່າປ່າ. ໂອ້ ອັນນີ້ໜູກິນ ໜູກັດແລ້ວ ເອົາໄດ້ຄືກັນນີ້ ຍັງອ່ອນຢູ່. ນີ້ ເຫັນບໍ່ທຸກຄົນ ຍອດຂ່ານີ້. ໂອ້ ນີ້ມີດອກເວີຍ ນີ້ ຂຶ້ນບໍ່ໄດ້ແລ້ວນີ້ ມັນມີດອກ. ມານ ມານ ມານ. ຍອດຂ່າປ່ານີ້ກິນກະແຊບ ຫຼືວ່າອັນນີ້ຍອດຂ່າໂຕ ຂ່າເຮົາປູກເອງນີ້ກະກິນໄດ້ຄືກັນທຸກຄົນ. ອັນນີ້ຍອດຂ່າປ່ານີ້ກະ ອັນນີ້ຂ່າປ່ານີ້ມັນຫອມເນາະ ມັນຢູ່ໃນປ່ານີ້ ບໍ່ຄື ອັນນີ້ຂ່າເຮົາປູກກັບບ້ານນະທຸກຄົນເດ້. ນັບຈະປະມານນີ້ແຫຼະ ໄດ້ແລ້ວນີ້ ຫາກໍໄດ້ເນາະ ສາມສີ່ຍອດນີ້. ໄປ ຊິໄປຕໍ່ອີກທຸກຄົນ ຫາໄປເລື້ອຍໆ. ຢູ່ໃນ ເອົາໄດ້ຈັ່ງໃດ. ນີ້ ຮຽບຮ້ອຍ ໜໍ່ໄມ້ໄທບ້ານທຸກຄົນ ປູກຢູ່ສວນນີ້. ຫາໜໍ່ໄມ້ໄທບ້ານນີ້ ໜໍ່ໄມ້ນີ້ກໍຄືເຮົາຊິ ອັນນີ້ ເຮົາປູກຢູ່ໄຮ່ຢູ່ສວນທຸກຄົນ ຢູ່ສວນມັນນະ ກໍເລີຍໄດ້ຫາໜໍ່ໄມ້ມື້ນີ້ເນາະ ມາຫາໜໍ່ໄມ້. ຫຼັງຈາກເຮົາຫາອັນນີ້ ເກັບຍອດຂ່າແລ້ວໆ ທຸກຄົນເນາະ ກະພາກັນຫາໜໍ່ໄມ້ນີ້ແຫຼະ ເພາະວ່າມື້ນີ້ເມນູເຮົາຊິເຮັດແກງໜໍ່ໄມ້ໃສ່ຍອດຂ່າທຸກຄົນເນາະ. ມາຕິດຕາມວ່າຊິຊອກຫາອັນນີ້ ໜໍ່ໄມ້ແຖວນີ້ກ່ອນນີ້. ນີ້ ຮຽບຮ້ອຍ ໜໍ່ໄມ້ ປາໂທ້ ໜໍ່ໃຫຍ່ທຸກຄົນ ນີ້ ເຫັນບໍ່ ໜໍ່ໄມ້ໄທບ້ານເດີທຸກຄົນ. ໂອ້ ໝານອີ່ຫຼີ ໄມ້ທຸກຄົນ ປາໂທ້ ໜໍ່ໄມ້ ໜໍ່ບັກໃຫຍ່ ໜໍ່ໄມ້ໄທບ້ານທຸກຄົນ. ນີ້ ຮຽບຮ້ອຍ. ມັນຍັງໃຫຍ່ ໂອ້ ຫຼາຍເຕີບເລີຍນີ້. ສີ່ຫ້າໜໍ່ແລ້ວກ່ອນ. ໄປ ຊິກຽມເມືອສວນລະທຸກຄົນເອີຍ ຫິວເຂົ້າລະ ບໍ່ທັນໄດ້ກິນເຂົ້າແພນ. ຫາຢູ່ຫາກິນສຳລັບມື້ນີ້ເນາະ ນີ້ ໄດ້ອັນນີ້ ຍອດຂ່ານີ້ກໍບໍ່ຫຼາຍ ມີເຂົາເຈົ້າໄປຫາແລ້ວ ແລ້ວກໍໄດ້ໜໍ່ໄມ້ນີ້ ພໍໄດ້ແກງກິນເຂົ້າແພນທຸກຄົນນີ້ ເດ້ ເຫັນບໍ່? ໄດ້ໜໍ່ໄມ້ແດ່ ແລ້ວກະຍອດຂ່າປາ. ມື້ນີ້ຊິເຮັດເມນູແຊບໆຢູ່ຖຽງສວນມັນທຸກຄົນເນາະ. ໄປຕິດຕາມເບິ່ງນຳກັນ ຍັງຊິເມືອເຮັດຢູ່ເຮັດກິນອີກ. ໜໍ່ໄມ້ກັບອັນນີ້ຍອດຂ່າພີ່ນ້ອງເນາະ ກະຊິກຽມປອກ ນີ້ ຊິປອກໜໍ່ໄມ້ ແລ້ວກະປອກຍອດຂ່າ. ປອກໜໍ່ໄມ້ກ່ອນ ບໍ່ທັນໄດ້ກິນເຂົ້າແພນແລ້ວນີ້ ໄວ້ຢູ່ສວນຄືເກົ່າມື້ນີ້ພີ່ນ້ອງເອີຍ. ຕອນແລງນີ້ພາກັນອັນນີ້ ປູກມັນ ເພາະວ່າທາງຝັ່ງລາວເຮົານີ້ ທາງ ສປປ ລາວເຮົານີ້ກະ ທາງບ້ານເຮົານີ້ກະຝົນຕົກແລ້ວ ກໍເລີຍກະພາກັນປູກມັນກ່ອນ ແລ້ວກະຫຍ້ານີ້ເສຍບໍ່ທັນແລ້ວທຸກຄົນເອີຍ. ຫາຢູ່ຫາກິນຄືເກົ່ານີ້ແຫຼະ ບໍ່ມີແນວກິນ. ປອກໜໍ່ໄມ້ ປອກໜໍ່ໄມ້ແລ້ວ ແລ້ວກະຊິປອກຍອດຂ່າອີກ ກໍຊິໄດ້ກິນນະ. ຢູ່ສວນ ບັນຍາກາດໂຄດດີເລີຍທຸກຄົນນະ. ຢູ່ບ້ານນອກບ້ານນາ ກິນແຕ່ອາຫານທຳມະຊາດນີ້ແຫຼະທຸກຄົນ. ຜູ້ໃດແດ່ທີ່ບໍ່ເຄີຍກິນຍອດຂ່າເນາະ ກະເບິ່ງຄລິບບ່າວຊີເນາະ. ນີ້ ໄດ້ຂ່າບໍ່ຫຼາຍ ຍອດຂ່າບໍ່ຫຼາຍທຸກຄົນ ນີ້ເນາະ. ກະເບິ່ງຄລິບບ່າວຊີຈົນຈົບເນາະ. ມື້ນີ້ກະຊິເຮັດເມນູແກງໜໍ່ໄມ້ໃສ່ຍອດຂ່າທຸກຄົນ ແຊບໆ ຢູ່ໄຮ່ຢູ່ສວນ. ນີ້ ຕອນນີ້ເຮົາກະປອກໜໍ່ໄມ້ແລ້ວໆ ທຸກຄົນເນາະ ກຽມຊິປອກຍອດຂ່າອີກ. ນີ້ ພໍໄດ້ກິນຊ່ຳນີ້ ພໍດີງາມລະຍອດນີ້ ຍອດອ່ອນໆ. ຜູ້ໃດບໍ່ເຄີຍກິນຍອດຂ່າ ເບິ່ງຄລິບບ່າວຊີໃຫ້ຈົບເດີພີ່ນ້ອງ ແລ້ວກະຢ່າລືມກົດຕິດຕາມ ກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈເນາະ. ສ່ວນຫຼາຍນີ້ ທາງຝັ່ງລາວເຮົານີ້ບໍ່ເຄີຍກິນເນາະ ຍອດຂ່ານີ້ ແຕ່ວ່າທາງບ້ານບ່າວຊີນີ້ ເຄີຍກິນແຕ່ປູ່ຍ່າຕາຍາຍແລ້ວ. ແຊບເດີທຸກຄົນເອີຍ ແກງໜໍ່ໄມ້ໃສ່ຍອດຂ່າ ຄັນວ່າມີຍອດບາບົນແຮງແຊບ ໃສ່ປາແຫ້ງ ຫຼືວ່າກົບຂຽດແຫ້ງເນາະ ໃສ່ກັບແກງໜໍ່ໄມ້ນີ້ ສຸດຍອດເລີຍ. ອາຫານບ້ານໆ ພີ່ນ້ອງເນາະ. ໃຜໃດທີ່ເຄີຍກິນນີ້ກະຢ່າລືມຄອມເມັນແດ່ເດີທຸກຄົນເນາະ. ຜູ້ໃດບໍ່ເຄີຍກິນແລ້ວກະຄອມເມັນມາແດ່ ແລ້ວກະຢາກລອງກິນກະເບິ່ງຄລິບບ່າວຊີນີ້. ບ່າວຊີນີ້ກະເຄີຍກິນແຫຼະ ແຕ່ປູ່ຍ່າຕາຍາຍ. ຍອດມີແຕ່ຍອດງາມໆ ທຸກຄົນເຫັນບໍ່? ໃສ່ແກງໜໍ່ໄມ້ນີ້ສຸດຍອດເລີຍ. ນີ້ ຕອນນີ້ເຮົາກະ ອັນນີ້ ປອກໜໍ່ໄມ້ແລ້ວໆ ແລ້ວກະປອກຍອດຂ່າແລ້ວໆ ທຸກຄົນ. ນີ້ ໜ້າຈະປະມານນີ້ລະ. ດຽວກະຊິໄປລ້າງກ່ອນເນາະ ລ້າງແລ້ວກະຊິອັນນີ້ ອີກ ໃຊ້ເວລາອີກສາມຈອກພໍດີ. ໂອເຄ. ຮຽບຮ້ອຍ ຕອນນີ້ຊອຍຮຽບຮ້ອຍແລ້ວ. ໂອ້ ເກືອບເຄິ່ງຊາມເນາະ. ນີ້ໃບຢານາງຂອງແທ້. ເອົາ ໃບແກ່ນກໍບໍ່ເອົາຕິ ຖິ້ມເອົາ. ຊິຕຳເຂົ້າເບືອກ່ອນ ນີ້ເນາະ. ຫຼັງຈາກເຮົາ ອັນນີ້ໄດ້ຕົ້ມໜໍ່ໄມ້ແລ້ວ. ກຳລັງຕົ້ມຢູ່ນີ້ ຕົ້ມແລ້ວ ແລ້ວກະຊິອັນນີ້ ຕຳເຂົ້າເບືອກ່ອນເນາະ ໃສ່ໃບຍານາງນີ້. ໂອ້ຍ ຂີ້ຝຸ່ນເວີຍ ຂີ້ເຫີນີ້. ຕົ້ມແລ້ວ ແລ້ວກະຊິອັນນີ້ເນາະ ກວ່າມັນຊິສຸກ ແລ້ວກະຊິຖອກຖິ້ມ ແລ້ວກະຊິໃສ່ອັນນີ້ ເຂົ້າເບືອ ແລ້ວກະໃບຍານາງເນາະ ນີ້ທຸກຄົນ. ຫຼັງຈາກເຮົາຕົ້ມສຸກແລ້ວ ແລ້ວກະຊິອັນນີ້ໃສ່ເຂົ້າເບືອໃບຢານາງທຸກຄົນເນາະ ແລ້ວກະຊິໄດ້ຕົ້ມອີກເນາະ ໃຫ້ອັນນີ້ນ້ຳເຂົ້າເບືອກັບໃບຢານາງສຸກ ແລ້ວກະຊິໄດ້ໃສ່ຍອດຂ່າທຸກຄົນເນາະ. ນີ້ກຽມຊິໃສ່ອັນນີ້ໜໍ່ຂ່າ. ໃກ້ຊິສຸກແລ້ວ ແກງໜໍ່ໄມ້ເຮົາທຸກຄົນ ໜ້າຈະປະມານນີ້ລະນີ້. ໂທ້ ແກງໜໍ່ໄມ້ໃສ່ໜໍ່ຂ່າ ໃສ່ໜູ ປີ້ງໃສ່ໜູທຸກຄົນ. ມາເດີພີ່ນ້ອງ ນີ້ຕອນນີ້ກະເຮັດຢູ່ເຮັດກິນກະສຸກແລ້ວໆເນາະ ກະໄດ້ກິນເຂົ້າຮ່ວມສາມັກຄີກັບອີ່ພໍ່ ແລ້ວກະນ້ອງຊາຍ ແລ້ວກະຫຼານຊາຍເນາະ. ມື້ນີ້ຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງເອີຍ. ນີ້ແກງໜໍ່ໄມ້ໃສ່ໜໍ່ຂ່າທຸກຄົນ ໜໍ່ຂ່າປ່າເນາະ ຈ້ຳແຈ່ວ ໝາກເຜັດ. ແຊບ. ຍອດຂ່າ ຫຼືວ່າໜໍ່ຂ່າເນາະ. ເອົາ. ອັນຕ້ອງດັງນີ້ ອັນຕິດັງບໍ່ໄດ້. ເຢັນ ເຢັນ. ຢາກໄດ້ຈອກ. ອ່ະ ບວງ. ຊວນ FC ເດີ ຊວນ FC ກິນເຂົ້າ. ສະບາຍດີພີ່ນ້ອງ ກິນນຳກັນເດີ. ໂລເດ້ ສູ່ຄູ່ສູ່ຄົນ. ເອີຍ ໂລ ກິນເຂົ້າບໍ່ຊວນກັນ. ຄືບວງ. ນ້ຳໂຕດເລີຍ. ບໍ່ທັນສຸກ. ເພິ່ນຊ່ຳນັ້ນລະມັນຫອມ ພີ່ນ້ອງ. ແຊບບໍ່? ແຊບ. ພໍ່ນະເວົ້າລາວບໍ່ເປັນ. ເອົາ ເອົາ. ສຸດຍອດເລີຍພີ່ນ້ອງເອີຍ. ແກງໜໍ່ໄມ້ໃສ່ອັນນີ້ເນາະ ຂ່ານີ້ແຊບອີ່ຫຼີ. ຈ້ຳແຈ່ວພິກນີ້. ອ່ະ ຜູ້ໃດທີ່ມັກຄລິບນີ້ເນາະ ກໍຢ່າລືມກົດຕິດຕາມ ແລ້ວກໍກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈເນາະ ໃຫ້ອີ່ພໍ່ ແລ້ວກໍບ່າວຊີ ແລ້ວກໍນ້ອງຊາຍ ແລ້ວກໍຫຼານຊາຍເນາະ. ມື້ນີ້ກິນເຂົ້ານຳກັນຢູ່ໄຮ່ຢູ່ສວນເນາະ. ມັກຄລິບນີ້ກໍກົດໄລກົດແຊແດ່ເດີພີ່ນ້ອງ. ເບິ່ງຄ່າພີ່ນ້ອງ. ຝາກຕິດຕາມແດ່ພີ່ນ້ອງ. ຍາວ ຄົນຍາວນະ ຄ່າຕາຍ.